ສະບາຍດີ ພີ່ໆ ນ້ອງໆ FC ເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ເປັນພາບບັນຍາກາດຕອນທ່ຽງວັນເນາະ ຫຼືວ່າທ່ຽງບ່າຍຈັກໜ້ອຍໆ ເນາະ. ທາງພໍ່ບ້ານພາເລາະນີ້ລະກະໄດ້ມາຢູ່ໂນນສູງ ຢູ່ໂນນສູງ ສູງໆ ຢູ່ພູຢູ່ຜາພີ້ລະ ລະໄດ້ມາເກັບພາບບັນຍາກາດນີ້ເດີທ່ານຜູ້ຊົມເດີ. ບັນຍາກາດນີ້ສວຍສົດງົດງາມ ຊາວໄຮ່ຊາວສວນເພິ່ນ ຫັ້ນເດ ເພິ່ນໄດ້ເຮັດໄຮ່ເຮັດສວນຢູ່ພູເນາະ ຢູ່ຫົວພູ. ຄັນວ່າແລ້ວກໍຄືປະເທດເພື່ອນບ້ານເພິ່ນວ່າຢູ່ດອຍ ແບບວ່າເພິ່ນເຮັດສວນນີ້ລະ ລັກສະນະວ່າເພິ່ນບໍ່ໄດ້ເຮັດຮົ້ວເຮັດຫຍັງນະເດີ. ແຕ່ວ່າບ້ານນີ້ມັນກໍເປັນບ້ານຊົນເຜົ່າບະລູ ຊົນເຜົ່າບະລູເນາະ. ແຕ່ຄາວຕະກີ້ແຕ່ກ່ອນ ປັດຈຸບັນນີ້ເພິ່ນກໍວ່າມັນປ່ຽນໃໝ່ເນາະ ກໍວ່າລາວ ແມ່ນຫຍັງ ລາວເທິງ. ຄັນຕະກີ້ແຕ່ກ່ອນ ແຕ່ກ່ອນໄປຫັ້ນອີ່ຫຼີ ເພິ່ນເວົ້າວ່າໂສ້ ທ່ານຜູ້ຊົມເອີຍ. ຄັນວ່າໂສ້ ເພິ່ນກໍເສຍໃຈຢາກຮ້າຍ ແລ້ວກໍຍຶດອຳນາດມາໃໝ່ ປະເທດເຮົາປົດປ່ອຍມາແລ້ວ ເພິ່ນມາປ່ຽນໃສ່ວ່າລາວເທິງເນາະ. ແຕ່ດຶກດຳບັນອີ່ຫຼີນັ້ນແມ່ນຊົນເຜົ່າບະລູເດີ ຊົນເຜົ່າບະລູ ເພິ່ນໄດ້ເຮັດໄຮ່ເຮັດສວນເນາະ ຢູ່ພູດອຍພຸ້ນລະນະ. ສວຍສົດງົດງາມ. ອັນນີ້ລະ ທາງພໍ່ບ້ານພາເລາະອັນນີ້ລະ ໄດ້ມາເກັບພາບບັນຍາກາດຢູ່ຈອມພູຈອມຜາ ທ່ານຜູ້ຊົມເດີ ໃຫ້ທ່ານຜູ້ຊົມໄດ້ຮູ້ໄດ້ເຫັນ. ອັນນີ້ນະເປັນພາບບັນຍາກາດຍາມທ່ຽງເດີ ຍາມທ່ຽງວັນນີ້ລະ. ຄັນຊິບ່າຍກໍບ່າຍໜ້ອຍໆໜຶ່ງ. ເປັນອັນນີ້ລະ ທາງໄປທາງມານັ້ນກໍຂຶ້ນພູສູງໆເນາະ. ເພາະລະເຫັນບໍ່ ຫຼັງຄາເຮືອນນະ. ອັນນີ້ນະຖ່າຍມຸມສູງເດີ ມຸມສູງ. ສວຍສົດງົດງາມ ທ່ານຜູ້ຊົມເອີຍ ພູຜາປ່າໄມ້. ອັນນີ້ລະເພິ່ນວ່າງາມເມືອງລາວເນາະ. ໃນນ້ຳກໍມີປາ ໃນນາກໍມີຫ້ວຍ ໃນພູໃນຜາລະກໍມີຕົ້ນໄມ້ແຫຼະເນາະ. ກໍມີຫ້ວຍມີຮ່ອງຄືກັນ. ອັນນີ້ລະ ທາງພໍ່ບ້ານພາເລາະລະໄດ້ມາເກັບພາບບັນຍາກາດໃຫ້ທ່ານຜູ້ຊົມຮູ້ເຫັນ ພາບໂນນສູງເດີທ່ານຜູ້ຊົມເດີ. ເອົາ ໄປເບິ່ງນຳດຽວອີກຫຼາຍບ່ອນເນາະ. ສະບາຍດີ. ສະບາຍດີ. ໂອ້ ສອງສາມຄົນ ໜຶ່ງ ສອງ ສາມ ສີ່ຄົນ ເຄື່ອງຂາຍເພິ່ນມັກທົ່ວອັນນັ້ນ. ສອງມັດສາມມັດ. ຄືອັນ ບ້ານເຈົ້າແຕ່ກ່ອນນະ ຄືວ່າມີສາລາໃຫຍ່ໆ ອັນນີ້ບໍ່ ຫຼືວ່າບໍ່ແມ່ນ ເຂົາມ້າງແລ້ວຕິ? ໂອ້ ສາລາຢູ່ພຸ້ນ ເພິ່ນ ຢູ່ແລ້ວ ບໍ່ທັນວຽກແລ້ວ ບໍ່? ອັນນີ້ເພິ່ນເອີ້ນບ້ານຫຍັງນະ? ບ້ານເຫຼົ່ານະ. ອໍ ບ້ານເຫຼົ່າເນາະ ແມ່ນແລ້ວ. ຄຳຕະຫະລະຫວາ. ບ້ານເຫຼົ່າ ບ້ານເຫຼົ່າ. ງານພຸ້ນ ທາງເໜືອ. ຊື້ໝາກຖົ່ວໃສ່ເພິ່ນ. ອັນນີ້ນະ ຈະຂາຍມັດແນວໃດນີ້? ມັດ 5000 ຫ້າມັດ 20. ຮະ? ມັດ 5000 ຫ້າມັດ 20000 ຂາຍ ຊື້ຊ່ອຍລະ. ກິນໝົດບໍ່ຫ້າມັດ? ໝົດ. ມັນ ໝົດແລ້ວກໍ ມັນ ບ້ານຢູ່ຜູ້ດຽວບໍ່? ບ້ານເອື້ອຍບ້ານນ້ອງ. ມັນບໍ່ຢາກງາມ. ໝາກຖົ່ວທຳມະຊາດ ບໍ່ໄດ້ໃສ່ໄປຫຍັງ. ບໍ່ໄດ້ໃສ່ປຸຍໃສ່ຫຍັງບໍ່? ບໍ່. ປູກຢູ່ ບໍ່ມີເງິນຄ້າງ. ອັນນັ້ນ ໝາກຖົ່ວບ້ານເຂົາຂາຍອັນຍາວໆນັ້ນ ຂາຍນີ້ຫັ້ນລະ ເຂົາໃສ່ ຄ້າງຫຍັງ ບໍ່ໄດ້ເຮັດຄ້າງ ມັນກໍຍາວ. ບໍ່ໄດ້ສີດຢາບໍ່? ບໍ່ໄດ້ສີດຢາບໍ່? ບໍ່ໄດ້ສີດຢາ ບໍ່ໄດ້ໃສ່. ເພິ່ນວ່າໝາກຖົ່ວທຳມະຊາດ ເພິ່ນວ່າ. ຂ້ອຍລະສອນ ຂ້ອຍຂຶ້ນໄປໂນນພຸ້ນລະ ຂ້ອຍລົງມາລະເຫັນສວນ ເຫັນສວນແຕ່ເຈົ້າ ອັນຢູ່ພູຢູ່ຜາຫັ້ນນະ. ບໍ່ໄດ້ມີຫຍັງ. ສວນໝາກຖົ່ວບໍ່ ຫຼືສວນມັນບໍ່ ຫຼືສວນຫຍັງ? ຊື້ໃສ່ເພິ່ນໄດ້ໄໝ? ອັນນີ້ລະທ່ານຜູ້ຊົມເອີຍ ຄືວ່າຕະຫຼາດນ້ອຍແຄມທາງເດີ ເພິ່ນຂາຍແຕ່ບໍ່ໄດ້ມີຫຍັງເຄື່ອງຂາຍ ເພິ່ນກໍເລີຍ ມື້ບໍ່? ມີແຕ່ໝາກຖົ່ວ ປູປາເພິ່ນກໍບໍ່ໄດ້ເອົາມາຂາຍ ປູປາກໍໄດ້. ແຕ່ເກົ່າຂາຍຢູ່ບ້ານນາດີເນາະ ຫຼາຍເນາະ ຕະຫຼາດ. ແມ່ນລະ. ອັນນີ້ເຫັນຂາຍຫຼາຍກໍຊິເປັນຕະຫຼາດເນາະ. ອັນນີ້ບໍ່ມີໄປສັ່ງຂາຍ. ນີ້ແຫຼະທ່ານຜູ້ຊົມເອີຍ ຈະໄດ້ຊື້ ໝາກຖົ່ວເນາະ ຊື້ໝາກຖົ່ວເພິ່ນຂາຍມັດ 5000 ມັດ 5000 ລະຊິຊື້ຊ່ອຍເພິ່ນສອງມັດ ໄດ້ໄວ້ຮ້ານໄວ້ຫຍັງ ເພື່ອລະແຮງໝານໃຫ້ເພິ່ນເດີ. ເດີ ເຮົາຊິຊ່ອຍເຈົ້າເດີ 10,000 ກີບເດີ ສອງມັດເດີ. ອັນນີ້ລະຕະຫຼາດນີ້ລະ ເພິ່ນກໍຂາຍຖືກຢູ່ ຄັນຢູ່ໃນເມືອງເພິ່ນລະວ່າເປັນໂລ ຂາຍເປັນໂລ ນັ້ນລະ ເຮັດເປັນມັດເອົາເນາະ. ຕະຫຼາດນ້ອຍຢູ່ເຂດບ້ານເຫຼົ່ານາຄຳເດີ. ໄປເບິ່ງຫຼາຍບ່ອນພ້ອມກັນເລີຍເນາະ. ເດີ ສຸກສະບາຍເດີ. ອັນນີ້ລະມັນລະຮອດບ້ານຂວັນພະວັງແລ້ວເດີ. ແລ້ວປາດແຕ່ພູຜາເນາະ ສູງຊັນຈົນແຫງນຄໍຕັ້ງ ທ່ານຜູ້ຊົມເອີຍ. ອັນນີ້ລະເກັບພາບບັນຍາກາດຢູ່ ອັນນີ້ເດີ ຢູ່ບ້ານຂວັນພະວັງ ເມືອງທ່າແຂກ ແຂວງຄຳມ່ວນຂອງພວກເຮົານັ້ນລະເນາະ. ເພິ່ນກໍຢູ່ຕາມຫ້ອມພູຫ້ອມຜາ ເລາະລຽບໄປຕາມນີ້ລະ ຫ້ອມພູຫ້ອມຜາ. ເບິ່ງແລ້ວກໍຄືຊິບໍ່ມີທາງໄປທາງມາເນາະ ທ່ານຜູ້ຊົມເນາະ. ມີແຕ່ພູຜາ ໜ່ວຍໃດກໍບໍ່ສູງໆ ອ້ອມຮອບຢູ່. ກໍມີຢູ່ ບັດໄປແລ້ວ ແລ້ວກໍມີທາງໄປທາງມາຢູ່ ທ່ານຜູ້ຊົມເອີຍ. ລອບໆ ອັນນີ້ລະ ກໍ ອັນນີ້ເດີ ອັນນີ້ບ້ານຂວັນພະວັງ ບ້ານຂວັນພະວັງ. ອັນນີ້ລະ ຄັນວ່າຊິໄປທາງພຸ້ນລະ ຂຶ້ນໄປມະຫາໄຊເດີ ເດີ ໄປພຸ້ນ ໄປມະຫາໄຊ. ຄັນຊິລົງມາທາງພີ້ເນາະ ລົງມາທາງພີ້ກໍລົງໄປພຸ້ນລະ ເມືອງທ່າແຂກ ແຂວງຄຳມ່ວນຂອງພວກເຮົາພຸ້ນລະ. ແຕ່ຢູ່ມາຮອດນີ້ກໍຊິລາວປະມານເບິ່ງ 10 ປາຍຫຼັກເນາະ 13 14 ຫຼັກນີ້ລະ. ບໍ່ໄກ ບໍ່ໄກເນາະ ທ່ານຜູ້ຊົມເນາະ. ເອົາ ມາເກັບພາບບັນຍາກາດຕາມນີ້ລະ ຊົນນະບົດ ບ້ານຂວັນພະວັງ. ຂວັນພະວັງນີ້ກໍເປັນບ້ານໜຶ່ງເນາະ ສະໄໝຕະກີ້ກໍຊົນເຜົ່າບາລູຫັ້ນລະ. ດຽວນີ້ເພິ່ນກໍພັດທະນາໄປຫຼາຍລະ ມີວັດວາອາຮາມ ວັດເພິ່ນກໍໃຫຍ່ໆ ເນາະ. ເພິ່ນກໍໄດ້ກໍ່ສ້າງຂຶ້ນບັກຫຼາຍໆໜຶ່ງເນາະ ທ່ານຜູ້ຊົມເດີ. ອັນນີ້ລະເດີ ບ້ານເມືອງເຮົານະ ມື້ພັດທະນານະ ເມື່ອມີຄວາມຈະເລີນເນາະ. ນີ້ເນາະ ທ່ານຜູ້ຊົມເອີຍ ຫຼາຍຮູບຫຼາຍແບບ ຫຼາຍອັນຫຼາຍຢ່າງ ຫຼາຍອັນຫຼາຍແນວ ກຳລັງພັດທະນາ ກັບບາດກ້າວໄປບໍ່ໄດ້ຢຸດຢັ້ງ ທ່ານຜູ້ຊົມເອີຍ. ສະບາຍດີອາຈານ. ໂອ້ຍ ໄດ້ມາຢ້ຽມມາຢາມແລ້ວເດ້ນີ້ນະ. ຈ້າ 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 ຈ້າ. ໂອ້ ໄດ້ລູກນ້ອຍເນາະ. ໄດ້ຈັກເດືອນແລ້ວນີ້? ໂອ້ 5-6 ປີ 5-6 ເດືອນແລ້ວເນາະ. 5-6 ເດືອນ. ຜູ້ຍິງທັງໝົດເນາະ. ຜູ້ນີ້ເອື້ອຍແມ່ນບໍ່? ເອື້ອຍ. ດີລະເຈົ້າລະ ດີລະ ໄດ້ລູກຜູ້ຍິງນີ້ໄດ້ກຳໄລ ໄດ້ກຳໄລ ສະບາຍ ໄດ້ລະ ລະ ລະ ສະບາຍ ສະບາຍດີລະ.